ພື່ອຊິໄດ້ເຮືອນຫຼັງນີ້ຂຶ້ນມາ. ຫຼາຍໆຄົນກະຄືຊິຮູ້ດີເນາະທຸກຄົນເນາະ ເພາະວ່າເຮືອນຫຼັງນີ້ວ່າມັນໄດ້ມາແບບໃດຫັ້ນນະ. ເຮົາໄປພໍ້ນ້ອງຄົນນີ້ແຫຼະ ນ້ອງເມວ່າຊັ້ນຊະພີ່ນ້ອງເນາະ. ສາວບຸນໄປເຫັນຕັ້ງແຕ່ເລີ່ມຕົ້ນພຸ້ນແຫຼະ ເພິ່ນກໍຢາກວ່າຢາກມີເຮືອນຢາກມີຊານ ຜູ້ໃຫຍ່ເພິ່ນກໍລິຕົນ ກໍເລີຍມາຊື້ດິນດອນຕອນຫຍ້າໃຫ້ພີ່ນ້ອງ ແລະ ປະກາດຂາຍເຮືອນຫຼັງນີ້ ໃນລາຄາ 450,000 ບາດ. ບໍ່ໄດ້ຂາຍ ດິນເຮືອນບໍ່ໄດ້ຂາຍ ຖ້າເຫັນທາງນ້ອງເມຂາຍເນາະ ນ້ອງເມໄປຈ້ຳພໍ່ບ້ານ ນ້ອງເມຂາຍແຕ່ດົນແລ້ວ ໂດຍ ບໍ່ວ່າຊິດ້າມເອົາໝູ່ເອົາຫຍັງມາຫຼິ້ນກະຊິບອກຊິພ້ອມເນາະ. ໝູ່ມາຫຼິ້ນ ພີ່ນ້ອງມາຫຼິ້ນເຮືອນ ກະວ່າເຂົານະມາເບິ່ງເຮືອນວ່າທາງນ້ອງເມນີ້ຂາຍເຮືອນແລ້ວວ່າ. ແມ່ບຸນ FC ຜູ້ໃຫຍ່ໃຈດີ ຈື່ໄດ້ບໍ່ ມື້ທີ່ມອບກຳມະສິດອັນເຮືອນໃຫ້ທາງນ້ອງເມຢູ່ບ້ານໂພນຊິມນະ? ທາງສາວບຸນເວົ້າວ່າແນວໃດແດ່ເນາະ ທາງນ້ອງເມຈື່ເດ້ ນ້ອງເມຮູ້ເດ້ ທາງຫຼັງຄລິບກັບໜ້າຄລິບ ເພິ່ນເວົ້າວ່າ ດິນເຮືອນມອບກຳມະສິດໃຫ້ແລ້ວ ເຈົ້າຢາກເຮັດຫຍັງກໍເລື່ອງຂອງເຈົ້າ. ທັກທາຍສະບາຍດີເນາະ ທັກທາຍສະບາຍດີ ແລະ ສະຫວັດດີພີ່ໆນ້ອງໆ ທັງພາຍໃນ ແລະ ຕ່າງປະເທດ ໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍແຕ່ງຕົວກໍບໍ່ຢາກຄັກປານໃດພີ່ນ້ອງ ເພາະວ່າຫາກໍສ້ອມມໍໄຊໃຫ້ລູກຄ້າແລ້ວເນາະ. ມື້ນີ້ກໍຊິມາເວົ້າອັນນັ້ນຈັກໜ້ອຍເນາະ ກະແສມາແຮງໃນຕອນນີ້ກໍບໍ່ພົ້ນສາຍບຸນເນາະ ນັ້ນກໍຄືທາງສາວບຸນກັບນ້ອງເມີຍເນາະ ພີ່ນ້ອງເນາະ. ບ່າວຄຳກໍຄິດເນາະ ວ່າຊິເຮັດຄລິບດີບໍ່ ຫຼືວ່າບໍ່ເຮັດເນາະ ກໍເລີຍຕັດສິນໃຈເນາະ ກໍເລີຍຕັດສິນໃຈເຮັດຄລິບຊະ. ບ່າວຄຳໄດ້ເຫັນຄລິບສາວບຸນມື້ວັນກ່ອນເນາະ ປະມານ 2 ວັນ ແລ້ວກໍຕໍ່ມາ ມາເຫັນຄລິບນ້ອງເມີຍເມື່ອຄືນນີ້ພີ່ນ້ອງ. ຖືວ່າອັນນີ້ຕ້ອງຂໍອະນຸຍາດກ່ອນເນາະ ຂໍອະນຸຍາດອອກຄວາມຄິດຄວາມເຫັນພີ່ນ້ອງເອີຍ ຂໍອະນຸຍາດອອກຄວາມຄິດຄວາມເຫັນເນາະ. ບ່າວຄຳເຂົ້າໃຈທັງສອງຝ່າຍເນາະ. ມາເວົ້າເລື່ອງສາວບຸນເນາະ ສາວບຸນໜຶ່ງກໍແມ່ນວ່າລາວດ້ວຍຄວາມເປັນຫ່ວງເນາະ ດ້ວຍຄວາມເປັນຫ່ວງ ເປັນຫ່ວງນ້ອງເມີຍເນາະ. ໜຶ່ງກໍຄືແບບວ່າທາງຜູ້ໃຫຍ່ໃຈດີເນາະ ຝາກຝັງນຳລາວ ໃຫ້ລາວເບິ່ງລາວແຍງເນາະ ນັບຕັ້ງແຕ່ເຮັດເຮືອນເຮັດຊານ ກໍແມ່ນຢູ່ເນາະ ມີຫຼາຍຄົນປະກອບສ່ວນ ແຕ່ວ່າລາວກໍເປັນສ່ວນໜຶ່ງຢູ່ໃນນັ້ນ ລາວກໍເປັນຫ່ວງເນາະ. ສຳລັບຄົນອື່ນທີ່ວ່າເຂົາບໍ່ໄດ້ມາຄ້ຳມາຄອຍ ກໍນັ້ນກໍໜຶ່ງກໍແມ່ນວ່າເຂົາກໍບໍ່ຄ່ອຍມີເວລາເນາະ ເຂົາກໍໄປຫຼາຍທາງ ຫຼືວ່າໄປຊ່ວຍເຫຼືອທາງອື່ນ. ຄືສາວບຸນລາວບໍ່ຄ່ອຍມີ ລາວບໍ່ໄດ້ອອກນອກເນາະ ລາວມີເວລາລາວກໍຈຶ່ງວ່າໄດ້ມາຄ້ຳມາຄອຍ. ອັນນີ້ກໍດ້ວຍຄວາມເປັນຫ່ວງເນາະ. ອັນນີ້ຕ້ອງບອກວ່າສ່ວນເລື່ອງເນື້ອໃນແທ້ໆ ກໍບ່າວຄຳກໍບໍ່ຮູ້ລາຍລະອຽດເນາະ ບ່າວຄຳກໍເບິ່ງຕາມຄລິບເນາະ ເວົ້າຕາມຄລິບ. ຫຼັກໆເລີຍກໍຄືວ່າດ້ວຍຄວາມເປັນຫ່ວງເນາະ ຂອງສາວບຸນ ອັນນີ້ກໍບ່າວຄຳເຂົ້າໃຈເນາະ ດ້ວຍຄວາມເປັນຫ່ວງ ດ້ວຍຄວາມເຈດຕະນາດີຂອງລາວເນາະ. ນັ້ນກໍຄືໄດ້ຍິນຂ່າວ ລາວໄດ້ຍິນຂ່າວວ່ານ້ອງເມີຍຈະຂາຍບ້ານເນາະ ຈະຂາຍບ້ານ ລາວກໍເລີຍມາຄ້ຳມາຄອຍ ເລີຍມາໄຖ່ມາຖາມເບິ່ງເນາະ ວ່າເລື່ອງລາວຄວາມເປັນຈິງເປັນແນວໃດເນາະ. ຖ້າຄ້ຳຖ້າຂາຍ ເຮົາກໍມາຄິດຖີ່ຖ້ວນເບິ່ງເນາະ ມາຄິດຖີ່ຖ້ວນເບິ່ງວ່າ ໃນບ້ານເຮົານີ້ນະ 7-8 ລ້ານຄົນເນາະ ປະຊາກອນ 7-8 ລ້ານຄົນ ແລ້ວຄົນທຸກເດ້ບາດ ຄົນທຸກມັນຈະມີຢູ່ 4 ຫຼືວ່າ 5 ລ້ານຄົນເນາະ. ແລ້ວມັນມີຈັກຄອບຄົວທີ່ເຂົາກຳລັງຕ້ອງການຄວາມຊ່ວຍເຫຼືອ ແລະທີ່ຕ້ອງການນັ້ນ ຄົນໃຫ້ເຂົາໄປຊ່ອຍເນາະ. ຍົກຕົວຢ່າງວ່າເຮົາຢູ່ລ້າໆເນາະ ຢູ່ລ້າໆ ມີຄົນມາຊ່ອຍ ມາອຸ້ມມາຊູນີ້ດີເນາະ. ບ່າວຄຳເວົ້າຕາມຄວາມຄິດເນາະ ດີ ເພາະວ່າມີຄົນເປັນຮ້ອຍເປັນພັນທີ່ເຂົາຍັງຂາດໂອກາດ ແລ້ວກໍລໍໂອກາດເນາະ ແຕ່ວ່າໃນເມື່ອໂອກາດເຂົ້າໄປຫາແລ້ວເນາະ ເຮົາໄດ້ເຮັດແນວໃດບັດນີ້? ເຮົາຄວນຮັກສາໄວ້ໂອກາດຕົວນັ້ນເນາະ ຄວາມດີຕົວນັ້ນ. ຍົກຕົວຢ່າງວ່າ ຄືທາງສາວບຸນ ແລ້ວກໍເປັນຫ່ວງເນາະ ເປັນຫ່ວງທາງນ້ອງເໝີຍຫຼັກໆເລີຍ ແລ້ວກໍເປັນຫ່ວງທາງຈິດໃຈ ຫຼືວ່າທາງຈິດໃຈ ຫຼືວ່າທາງຄວາມຮູ້ສຶກຂອງທາງຜູ້ໃຫຍ່ເນາະ ທີ່ວ່າເຂົາໄດ້ຈົກເງິນຈາກຖົງ ມອບໃຫ້ໄປຊ່ອຍເຫຼືອ. ເຈດຕະນາຂອງຜູ້ໃຫຍ່ທີ່ຊ່ອຍເຫຼືອທຸກໆຄົນນັ້ນ ກໍຄືຢາກເຫັນນ້ອງໄດ້ມີເຮືອນມີຊານຢູ່ ໄດ້ຢູ່ດີກິນດີເນາະ. ອັນນີ້ບ່າວຄຳເຂົ້າໃຈ ວ່າຄົນເຮົານີ້ ຖ້າບໍ່ແທ້ໆ ມັນບໍ່ມີໃຜໃດທີ່ວ່າມີຄວາມສາມາດຈົກເງິນໃຫ້ເຈົ້າໄປເຮັດເຮືອນເຮັດຊານຢູ່. ຂະໜາດວ່າພີ່ນ້ອງເນາະ ໃນຍຸກສະໄໝນີ້ ຂໍເງິນແສນ ຫຼືວ່າເງິນລ້ານຢືມກັນກໍຍັງຍາກເນາະ ຖ້າບໍ່ແທ້ໆ ພີ່ນ້ອງ ໃຫ້ເຂົ້າໃຈເອົາຈຸດນີ້. ແຕ່ວ່າອັນນີ້ຜູ້ໃຫຍ່ສາຍແຮ່ບໍ່ໄດ້ຕໍ່ກັນ ແຕ່ເປັນຫຍັງເພິ່ນຈຶ່ງວ່າຍັງພາກເງິນພາກທອງມາສະໜັບສະໜູນຊ່ອຍອຸ້ມຊູ ສ້າງເຮືອນສ້າງຊານໃຫ້ເນາະ. ອັນນີ້ທາງສາວບຸນລາວເປັນຫ່ວງເນາະ ເປັນຫ່ວງນ້ອງ ແລ້ວກໍເປັນຫ່ວງທາງຄວາມຮູ້ສຶກຂອງ FC ເນາະ. ຍົກຕົວຢ່າງຄືກັນກັບຫຼາຍໆເຄສ ເຖິງວ່າບ່າວຄຳຊິບໍ່ໄດ້ໄປຊ່ອຍເຫຼືອເຄສໃຫຍ່ໆ ຄືເຂົາສາວບຸນບໍ ເຂົາອັນ ບ່າວຕຽງທອງບໍ ບ່າວຄຳເຄີຍໄປຊ່ອຍເຫຼືອເປັນເຄສນ້ອຍໆນີ້ ບາງຄອບຄົວເນາະ ບ່າວຄຳໄປ ເຮົາໄປຊ່ອຍເຫຼືອໄປເຮັດ ຍົກຕົວຢ່າງໄປສ້ອມໄປແຊມເຮືອນຊານໃຫ້ເນາະ. ເຈົ້າຂອງເຮືອນເຮັດເສີຍໝັ້ງຢູ່ ແມ່ນຂ້ອຍຖາມຕໍ່ໜ້າເນາະ ເຈົ້າຊິເອົາບໍ່ເຮືອນ? ເຈົ້າຊິເອົາບໍ່? ຖ້າເຈົ້າບໍ່ເອົາ ຂ້ອຍເອົາໄປໃຫ້ຄົນອື່ນ. ຂ້ອຍຖາມຕົງໆໄປນັ້ນໂລດເນາະ ເພາະວ່າໃນໂລກເຮົາ ໃນບ້ານເຮົານີ້ ມັນມີຈັກຄອບຄົວທີ່ວ່າຄົນທີ່ເຂົາຂາດເຂີນ ຄົນທີ່ເຂົາກຳລັງລໍຄວາມຊ່ວຍເຫຼືອເນາະ ມັນບໍ່ອຶດບໍ່ຢາກພີ່ນ້ອງ. ອັນນີ້ຖືວ່າບ່າວຄຳເຂົ້າໃຈເນາະ. ອັນນີ້ສ່ວນສາວບຸນເນາະ ລາວເປັນຫ່ວງໃນຈຸດນີ້. ບັດນີ້ສ່ວນນ້ອງເໝີຍເນາະ ນ້ອງເໝີຍ ຕາມທີ່ບ່າວຄຳເບິ່ງຄລິບເນາະ ໜຶ່ງກໍຄືລາວຍັງເປັນເດັກນ້ອຍ ລາວຍັງເປັນເດັກນ້ອຍເນາະ ແລ້ວລາວກໍບໍ່ໄດ້ເຂົ້າໃຈວ່າເຈດຕະນາຂອງຜູ້ໃຫຍ່ທີ່ເຂົາເປັນຫ່ວງເປັນແນວໃດເນາະ ເຂົາເປັນຫ່ວງເປັນແນວໃດ. ໃຫ້ຄິດວ່າ ຈາກແຕ່ກ່ອນມັນບໍ່ມີໃຜຮູ້ຈັກເຈົ້າເນາະ ບໍ່ມີໃຜຮູ້ຈັກເຈົ້າ ຈົນເຂົາມາຖ່າຍລົງໂລກໂຊຊຽວ ຫຼືວ່າໂລກອອນລາຍ ຈົນເຈົ້າມີຊື່ມີສຽງ ເຂົາຮູ້ໜ້າຮູ້ຕາເນາະ. ໃຫ້ເຂົ້າໃຈຈຸດນີ້ ຄືລາວເວົ້າວ່າແມ່ນຢູ່ວ່າຂ້ອຍບໍ່ໄດ້ຂໍ ບໍ່ໄດ້ຂໍໃຫ້ສາວບຸນມາຊ່ອຍເນາະ. ຍ້ອນຫຍັງເຂົາຈຶ່ງໄປຊ່ອຍເນາະ? ໜຶ່ງກໍເຂົາເຫັນເຈົ້າຄວາມທຸກຄວາມຍາກ, ສອງ ເຂົາຄິດອີ່ດູສົງສານ ຫຼືວ່າເຂົາຮັກເຂົາແພງເນາະ. ຍົກຕົວຢ່າງ ຄົນທຸກມີເປັນຮ້ອຍເປັນພັນ ເຂົາບໍ່ໄດ້ໄປຊ່ອຍ. ຄົນເຮົານີ້ກ່ອນຊິຈົກເງິນໃຫ້ກັນນີ້ ຖ້າບໍ່ຖືກຊະຕາກັນນີ້ ບໍ່ມີໃຜດອກຊິໄປຈົກເງິນໃຫ້ ແມ່ນບໍ່ພີ່ນ້ອງເນາະ? ຍົກຕົວຢ່າງວ່າຄົນທີ່ວ່າມາດ່າເຮົານີ້ຊະ ມາດ່າພໍ່ດ່າແມ່ເຮົາ ຊິໃຫ້ເຮົາຈົກເງິນໃຫ້ນີ້ເປັນໄປບໍ່ໄດ້ເນາະ. ນັ້ນກໍຄືເຂົາຮັກເຂົາແພງ ເຂົາອີ່ດູສົງສານ ເຂົາຈຶ່ງໄດ້ຍື່ນມືມາຊ່ອຍເນາະ. ຄືກັນກັບທີ່ວ່ານ້ອງອັນເວົ້າວ່າ ຂ້ອຍບໍ່ໄດ້ຂໍໃຫ້ມາຊ່ອຍ ນີ້ກໍບໍ່ຢາກຄັກປານໃດເນາະ. ຢາກໃຫ້ນ້ອງຄິດທົບທວນເນາະ ເພາະວ່າໜຶ່ງມານ້ອງບໍ່ທັນຜ່ານໂລກຊີວິດ ໂລກຄວາມເປັນຈິງໃນປັດຈຸບັນນີ້ມັນເປັນແນວໃດເນາະ. ມັນບໍ່ໄດ້ສວຍງາມ ເສັ້ນທາງມັນບໍ່ໄດ້ໂຮຍດອກກຸຫຼາບ. ສຽງລົດກໍຍັງລົບກວນແດ່ເນາະ ເພາະວ່າ ເສັ້ນທາງໝາຍເລກທີ 12 ເພິ່ນກຳລັງສ້ອມເນາະ ສ້ອມກໍເລີຍປິດເສັ້ນທາງນັ້ນໃຫ້ທ່ຽວຜ່ານໜ້າບ້ານບ່າວຄຳ. ສຽງກໍມີສຽງລົດລົບກວນຈັກໜ່ອຍ ຈຶ່ງວ່າໃຫ້ເຈົ້າເຂົ້າໃຈຈຸດນີ້ເນາະ. ຍົກຕົວຢ່າງວ່າເຈົ້າເວົ້າໄປແບບນັ້ນເນາະ ໜຶ່ງກໍຄືຄົນທີ່ເຂົາມາຊ່ອຍເຫຼືອ ຄົນທີ່ເຂົາຕັ້ງໃຈ ເຂົາເສຍຄວາມຮູ້ສຶກເນາະ ເຂົາເສຍຄວາມຮູ້ສຶກ ຈຶ່ງວ່າຢາກໃຫ້ເຂົ້າໃຈແບບນີ້ ກ່ອນເຮົາຊິເວົ້າຫຍັງໄປ ເຮົາຕ້ອງຄິດໃຄ່ຄວນເນາະ. ຍົກຕົວຢ່າງວ່າ ຄົນໃນຄອບຄົວເຂົາແທ້ໆ ກໍບໍ່ແມ່ນວ່າເຂົາຊິມີເນາະ ເຂົາກໍມີຄົນທຸກຄືກັນເນາະ. ເຂົາຢາກເອົາຄວາມຊ່ວຍເຫຼືອຕົວນັ້ນໄປໃຫ້ພີ່ໃຫ້ນ້ອງເຂົາກໍໄດ້ຄືກັນເນາະ ແຕ່ເຂົາກໍບໍ່ເອົາໄປ. ເຈົ້າໃຫ້ເຂົ້າໃຈຈຸດນີ້ເນາະ. ຍົກຕົວຢ່າງວ່າ ອ້າຍນ້ອງລູກແມ່ນີ້ມີ 10 ຄົນ ມັນຕ້ອງມີຜູ້ທຸກເນາະ ແລ້ວເປັນຫຍັງເຂົາຈຶ່ງບໍ່ເອົາຄວາມຊ່ວຍເຫຼືອໄປໃຫ້ເນາະ? ຄັນວ່າເຂົາຢາກເອົາໄປໃຫ້ ເຂົາກໍເອົາໄປໄດ້ເນາະ. ນັ້ນກໍຄືຄວາມຮັກ. ຄວາມເຂົາຮັກເຂົາແພງ ເຂົາເມດຕາເຈົ້າເນາະ ເຂົາຈຶ່ງໄດ້ນຳຄວາມຊ່ວຍເຫຼືອຕົວນີ້ໄປໃຫ້ເນາະ. ນັ້ນຈຶ່ງວ່າຢາກໃຫ້ເຂົ້າໃຈ. ອັນນີ້ບ່າວຄຳກໍເຂົ້າໃຈວ່ານ້ອງຍັງເປັນໄວລຸ້ນເນາະ ຍັງບໍ່ທັນຜ່ານໂລກເນາະ ຍັງບໍ່ທັນຜ່ານໂລກ ແລ້ວກໍຍັງບໍ່ຮູ້ໂລກຄວາມເປັນຈິງມັນເປັນແນວໃດເນາະ. ສະນັ້ນຈຶ່ງວ່າຝາກຫຼາຍໆຄົນເນາະ ໃນເມື່ອມີໂອກາດແລ້ວ ເຮົາໄຂວ່ຄວ້າໄວ້ ໄຂວ່ຄວ້າເອົາໄວ້. ຄືເພິ່ນເວົ້າວ່າ ສາຍນ້ຳບໍ່ເຄີຍຖ້າປາ ວັນເວລາບໍ່ເຄີຍຖ້າຄົນເນາະ. ຄວາມຟື້ນຊີວິດຄົນກໍບໍ່ມີຫຍັງແນ່ນອນ ຕື່ນເຊົ້າມາເຫັນໜ້າຈຶ່ງວ່າຍັງເນາະ. ອັນນີ້ຈຶ່ງວ່າຝາກ ຍົກຕົວຢ່າງຄືກັນກັບຜູ້ໃຫຍ່ເນາະ ທີ່ວ່າຢູ່ຕ່າງປະເທດ ເພິ່ນກໍບໍ່ໄດ້ລ່ຳໄດ້ລວຍ ເພິ່ນກໍຫາເຊົ້າກິນຄ່ຳຄືກັນເນາະ. ຄິດໃສ່ວ່າເງິນບ້ານເຂົາ 2-3 ດອນນີ້ຍັງມີຄ່າເນາະ ແຕ່ວ່າເງິນບ້ານເຮົານີ້ລ້ານໜຶ່ງນີ້ບໍ່ມີຫຍັງເນາະ. ຍົກຕົວຢ່າງຄືກັນກັບເອື້ອຍບ່າວຄຳເສຍກີ້ນີ້ ລົງຕະຫຼາດເທື່ອ 4-5 ລ້ານ ໄປຊື້ຜັກ ຊື້ໝີ່ ຊື້ຂອງຢູ່ຂອງກິນເນາະ 4-5 ລ້ານຍັງບໍ່ມີຫຍັງ. ແຕ່ວ່າອັນນີ້ນີ້ ສາຍແຮ່ບໍ່ໄດ້ຕໍ່ກັນ ເຂົາຍັງຝາກເງິນຝາກທອງມາໃຫ້ ຊ່ອຍສ້າງບ້ານສ້າງເຮືອນໃຫ້ເຈົ້າຢູ່. ອັນນີ້ຈຶ່ງວ່າຢາກໃຫ້ເຂົ້າໃຈເນາະ. ຄຳບາງຄຳກໍເຫັນຫຼາຍໆຄຳເນາະ ນ້ອງເວົ້າອອກມາກໍອາດຊິໜັກຫູ ອາດຈະຄຳໜັກແດ່ເນາະ. ຈຶ່ງວ່າຢາກໃຫ້ຄິດຈັກໜ້ອຍເນາະ ພີ່ນ້ອງເນາະ. ກໍປະມານນີ້ ພີ່ນ້ອງ ກໍບໍ່ຢາກເວົ້າຫຼາຍປານໃດເນາະ ເພາະວ່າມັນເປັນເລື່ອງຂອງເຂົາ. ແຕ່ວ່າບ່າວຄຳເຫັນແລ້ວມັນກໍຈະຂັດໆຕາແດ່ເນາະ ຈຶ່ງວ່າຢາກຝາກເນາະ. ການທີ່ວ່າຄົນມີນ້ຳໃຈ ເຂົາຕັ້ງໃຈຊ່ອຍ ແຕ່ເຮົາໄປເວົ້າຕັດ ໄປເວົ້າຕັດ ແລ້ວມັນເສຍຄວາມຮູ້ສຶກເຂົາເນາະ. ບໍ່ວ່າແຕ່ຄົນທີ່ເຂົາຍື່ນມືໄປຊ່ອຍເນາະ ແລ້ວກໍຄົນທີ່ເຂົາໂອນເງິນໂອນທອງໃຫ້ເນາະ ເຂົາກໍຊິເສຍຄວາມຮູ້ສຶກຄືກັນ. ກໍຊິປະມານນີ້ ພີ່ນ້ອງເອີຍ.